ໃຈຄວາມສຳຄັນໃນການອ່ານຍໍຄວາມ ຂໍ້ 1.6 ປະເພດຂອງການອ່ານຈັບໃຈຄວາມສຳຄັນເນາະ. ຊັ້ນປະເພດຂອງການອ່ານຈັບໃຈຄວາມສຳຄັນນີ້ມີຈັກປະເພດ? ມີຢູ່ເກົ້າປະເພດເນາະ. ໜຶ່ງ ແມ່ນການອ່ານຈັບໃຈຄວາມສຳຄັນຈາກປະໂຫຍກ ຫຼື ຂໍ້ຄວາມ. ສອງ ແມ່ນການອ່ານຈັບໃຈຄວາມສຳຄັນຈາກບົດລິເກ. ສາມ ແມ່ນການອ່ານຈັບໃຈຄວາມຈາກບົດເພງ. ສີ່ ແມ່ນການອ່ານຈັບໃຈຄວາມຈາກບົດຂ່າວ. ຫ້າ ແມ່ນການອ່ານຈັບໃຈຄວາມຈາກບົດຄວາມ. ຫົກ ແມ່ນການອ່ານຈັບໃຈຄວາມຈາກນິທານ. ເຈັດ ແມ່ນການອ່ານຈັບໃຈຄວາມຈາກເລື່ອງສັ້ນເນາະ. ແປດ ແມ່ນການອ່ານຈັບໃຈຄວາມຈາກບົດສາລະຄະດີ. ເກົ້າ ແມ່ນການອ່ານຈັບໃຈຄວາມຈາກຄຳຜະຫຍາສຸພາສິດເນາະ. ຊັ້ນມີຢູ່ເກົ້າປະເພດນີ້ເນາະ. ຢູ່ໃນເກົ້າປະເພດນີ້ ອາຈານຊິແບ່ງເຈົ້າອອກເປັນເກົ້າກຸ່ມ ເພື່ອຄົ້ນຄວ້າຕາມຫົວຂໍ້ທີ່ອາຈານຈະມອບໝາຍໃຫ້ເນາະ. ຊັ້ນແຕ່ລະກຸ່ມເຂົ້າຫາ ແບ່ງກຸ່ມລະເຂົ້າຫາກຸ່ມເປັນເກົ້າກຸ່ມ. ອາຈານຊິແນະນຳໃຫ້ເນາະ. ກຸ່ມທີໜຶ່ງຢູ່ນີ້, ກຸ່ມສອງ, ກຸ່ມສາມ, ກຸ່ມສີ່, ກຸ່ມທີຫ້າ, ກຸ່ມຫົກ, ກຸ່ມເຈັດ, ກຸ່ມທີແປດ, ກຸ່ມທີເກົ້າເນາະ. ເຂົ້າຫາກຸ່ມ ເຂົ້າຫາກຸ່ມ ຖືວ່າເປັນທີ່ຮຽບຮ້ອຍເນາະ. ຊັ້ນແຕ່ລະຄົນ ຄົນຫາກຸ່ມມັນຕັ້ງໃຈຟັງ ອາຈານຈະແນະນຳກິດຈະກຳໃນນີ້ເນາະ. ສະເພາະກຸ່ມທີໜຶ່ງ ກຸ່ມໜຶ່ງເນາະ ແມ່ນຈະນຳໃຊ້ປຶ້ມນິທານກຳພ້າແລະນົກ. ໃນນີ້ອາຈານຈະໃຫ້ອ່ານນິທານນີ້ ແລ້ວຊອກປະໂຫຍກ ຊອກປະໂຫຍກເນາະ ເພາະມັນຈັບໃຈຄວາມຂອງປະໂຫຍກໄດ້ຢູ່ຫ້າປະໂຫຍກ. ນີ້ມັນຊອກກຸ່ມໜຶ່ງເນາະ. ກຸ່ມສອງ ດຽວຈັກໜ້ອຍອາຈານຢາຍໃຫ້ປຶ້ມເນາະ. ກຸ່ມສອງນີ້ແມ່ນປຶ້ມຫອມແຜ່ນດິນລາວ. ໃນນີ້ອາຈານໃຫ້ເຈົ້າອ່ານບົດກະວີຫອມແຜ່ນດິນລາວໃນໜ້າທີ 27 ຫາ 30. ນີ້ມັນຢູ່ໃນກຸ່ມສອງເນາະ. ກຸ່ມທີສາມ ກຸ່ມສາມແມ່ນປຶ້ມອະມະຕະເພງ ເພງລາວ. ໃນນີ້ອາຈານໃຫ້ເຈົ້າອ່ານຢູ່ໃນເພງວຽງຈັນຂວັນໃຈ ຢູ່ໃນໜ້າທີ 58 ຫາໜ້າທີ 59 ເນາະ. ຊິນີ້ແມ່ນກຸ່ມສາມ. ກຸ່ມສີ່ ກຸ່ມສີ່ແມ່ນປຶ້ມວາລະສານໄວໜຸ່ມລາວ ສະບັບທີ 63. ໃນນີ້ອາຈານໃຫ້ເຈົ້າອ່ານບົດຄວາມ ແຂ່ງຂັນກິລາຕີລັອກປີກໄກ່ ຊິງຂັນເລຂາຄະນະບໍລິຫານງານພັກ ສສປລ ເນາະ ໜ້າທີ 4. ອັນນີ້ແມ່ນຢູ່ໃນກຸ່ມທີສີ່ເນາະ. ກຸ່ມທີຫ້າ ກຸ່ມທີຫ້າແມ່ນປຶ້ມວາລະສານໄວໜຸ່ມ ສະບັບທີ 55. ໃນນີ້ອາຈານໃຫ້ເຈົ້າອ່ານບົດຄວາມ ຊື່ບົດຄວາມວ່າ ທີ່ໃດມີຮັກ ທີ່ນັ້ນມີຄວາມສຸກ ຢູ່ໃນໜ້າທີ 38 ຫາໜ້າທີ 39 ເນາະ. ອັນນີ້ແມ່ນກຸ່ມທີຫ້າ. ກຸ່ມທີຫົກ ກຸ່ມທີຫົກແມ່ນນິທານອົມຍິ້ມກັບຊຽງມຽງເນາະ. ໃນນີ້ອາຈານໃຫ້ອ່ານຢູ່ໃນຕອນທີ່ເຂົ້າເຝົ້າພະຍາເນາະ ກ່ອນໄກ່ ຢູ່ໃນໜ້າທີ 116 ຫາໜ້າທີ 117. ນີ້ແມ່ນກຸ່ມທີຫົກເນາະ. ກຸ່ມທີເຈັດ ກຸ່ມທີເຈັດແມ່ນປຶ້ມທຳນອງຊີວິດ. ໃນປຶ້ມທຳນອງຊີວິດນີ້ ອາຈານຈະໃຫ້ເຈົ້າອ່ານເລື່ອງສັ້ນຍາດຕຳແໜ່ງເນາະ ຢູ່ໃນໜ້າທີ 32 ຫາໜ້າທີ 39 ເນາະ. ນີ້ແມ່ນສະເພາະກຸ່ມເຈັດ. ກຸ່ມທີແປດ ກຸ່ມທີແປດແມ່ນປຶ້ມບຸນບ້ານຂ້ອຍເນາະ. ໃນນີ້ອາຈານໃຫ້ເຈົ້າອ່ານບົດສາລະຄະດີ ຢູ່ບຸນບ້ານຂ້ອຍໃນໜ້າທີ 8 ຫາໜ້າທີ 10 ເນາະ ສະເພາະກຸ່ມທີແປດ. ກຸ່ມທີເກົ້າ ກຸ່ມທີເກົ້າແມ່ນປຶ້ມຄຳຜະຫຍາສຸພາສິດເນາະ. ໃນນີ້ອາຈານໃຫ້ເຈົ້າອ່ານຄຳຜະຫຍາສຸພາສິດ ຫວານນອກຂົມໃນ ຢູ່ໃນໜ້າທີ 112 ເນາະ. ອັນນີ້ແມ່ນກິດຈະກຳທີ່ອາຈານຈະມອບໃຫ້ແຕ່ລະກຸ່ມ ຕັ້ງແຕ່ກຸ່ມໜຶ່ງຮອດກຸ່ມທີເກົ້າ ຕາມນີ້ເນາະ. ຊັ້ນອາຈານຊິຢາຍປຶ້ມໃຫ້ແຕ່ລະກຸ່ມເລີຍເນາະ. ຊັ້ນແຕ່ລະກຸ່ມແມ່ນໃຫ້ຕັ້ງໃຈຄົ້ນຄວ້າອ່ານຈັບໃຈຄວາມສຳຄັນໃນຫົວຂໍ້ທີ່ອາຈານມອບໝາຍໃຫ້ຫັ້ນເນາະ. ຂຽນໃສ່ເຈ້ຍ A4 ອາຈານໃຫ້ເວລາປະມານ 30 ນາທີ. ແລ້ວໃຫ້ຕາງໜ້າກຸ່ມຂຶ້ນມາລາຍງານຢູ່ກະດານເນາະ. ເອົາ ເລີ່ມ. ຕອບ ນັກຮຽນຖາມນີ້ຕອບໄດ້ ຕ້ອງການຂຽນຄຳຕອບໄວ້ເນາະ ແຕ່ລະກຸ່ມເດີ. ຂຽນເປັນເຈ້ຍ A4 ຕຽມຂຶ້ນລາຍງານໄດ້. ໄປ ເຈ້ຍ ຕຽມຂຶ້ນລາຍງານ. ສະບາຍດີ ຂ້ານ້ອຍຊື່ນາງປະນອມ ຕາງໜ້າກຸ່ມໜຶ່ງ ຈະຂຶ້ນມາລາຍງານກ່ຽວກັບໃຈຄວາມສຳຄັນຈາກປະໂຫຍກໃນນິທານເລື່ອງ ກຳພ້າ ແລະ ນົກ. ຖ້າໃຜສົນໃຈຢາກຮູ້ເນື້ອໃນເຕັມ ກໍສາມາດມາອ່ານໃນປຶ້ມຫົວນີ້ໄດ້. ໃຈຄວາມສຳຄັນຈາກປະໂຫຍກ ຂໍ້ຄວາມຈາກນິທານກຳພ້າກັບນົກ. ປະໂຫຍກທີໜຶ່ງ ກຳພ້າເລີຍຕັດຕົ້ນໄມ້ໃຫຍ່. ໃຈຄວາມສຳຄັນ ກຳພ້າຕັດຕົ້ນໄມ້ໃຫຍ່. ສອງ ມີນົກໂຕໜຶ່ງບິນມາ ນົກບິນ. ສາມ ກຳພ້າກໍຈັບກົງແລ້ວຂຶ້ນຂີ່ຫຼັງນົກ. ຈັບໃຈຄວາມສຳຄັນ ກຳພ້າຈັບເອົາຖົງ ກຳພ້າຂີ່ຫຼັງນົກ. ສີ່ ກຳພ້າເກັບເອົາເງິນ ແລະ ຄຳ. ຈັບໃຈຄວາມສຳຄັນ ກຳພ້າເກັບເອົາເງິນ ກຳພ້າເກັບເອົາຄຳ. ອ້າຍມາຖາມກຳພ້າ ແລະ ກຳພ້າກໍເວົ້າໃຫ້ອ້າຍຟັງ. ຈັບໃຈຄວາມສຳຄັນ ອ້າຍຖາມກຳພ້າ ກຳພ້າເວົ້າໃຫ້ອ້າຍຟັງ. ສະເພາະການລາຍງານຂອງກຸ່ມໜຶ່ງ ກໍໝົດພຽງເທົ່ານີ້. ຖ້າໃຜຢາກປະກອບຄຳຄິດຄຳເຫັນກໍສາມາດຖາມໄດ້. ສະບາຍດີ ຂ້ານ້ອຍຊື່ນາງໂມ ຕາງໜ້າກຸ່ມສອງ ຈະຂຶ້ນມາລາຍງານກ່ຽວກັບການອ່ານຈັບໃຈຄວາມຈາກບົດກະວີ. ບົດກະວີທີ່ພວກຂ້ານ້ອຍເລືອກແມ່ນ ຫົວແຜ່ນດິນລາວ ຊຶ່ງຢູ່ໃນປຶ້ມຫົວນີ້ ຢູ່ໃນໜ້າທີ 27 ຫາໜ້າທີ 30. ໃຜຢາກອ່ານເນື້ອໃນເຕັມ ສາມາດໄປອ່ານຢູ່ໃນປຶ້ມຫົວນີ້ໄດ້. ເຊິ່ງໃຈຄວາມສຳຄັນມີດັ່ງນີ້: ແຜ່ນດິນລາວມີຄວາມອຸດົມສົມບູນໄປດ້ວຍພູຜາປ່າໄມ້, ສັດສາວາສິ່ງໃນແຜ່ນດິນ, ມີຊັບພະຍາກອນອັນລ້ຳຄ່າ, ແກ້ວ, ຄຳ, ທອງ, ເພັດ. ປະຊາຊົນມີຄວາມສາມັກຄີກັນ, ມີຮີດຄອງປະເພນີ, ວັດທະນະທຳອັນດີງາມ. ເມື່ອກ່ອນແຜ່ນດິນລາວເຄີຍຖືກຮຸກຮານ, ແຕ່ບັນພະບຸລຸດມີຄວາມສາມັກຄີ ປົກປ້ອງປະເທດຊາດໃຫ້ມີຊື່ສຽງໃນສັງຄົມໂລກ. ແຜ່ນດິນລາວພ້ອມນັ້ນຍັງມີສີໄມ້ລາຍມືທາງດ້ານວັນນະກຳ, ຫັດຖະກຳ ແຕ່ເໜືອຮອດໃຕ້. ປະຊາຊົນຈິດໃຈອ່ອນນ້ອມຮັກມວນມະນຸດດ້ວຍກັນຄືກັນ, ຮັກບ້ານເມືອງນອນຂອງຕົນ ແລະ ຂໍເອົາຊີວິດປົກປ້ອງແຜ່ນດິນລາວຂອງຕົນ. ການລາຍງານຂອງກຸ່ມສອງໄດ້ຈົບພຽງເທົ່ານີ້. ກຸ່ມໃດຢາກຖາມສາມາດຖາມຄືນໄດ້. ສະບາຍດີ, ນ້ອງຊື່ນາງເມໄຊຍາ ຕາງໜ້າກຸ່ມສາມ ຈະຂຶ້ນມາລາຍງານກ່ຽວກັບການຈັບໃຈຄວາມສຳຄັນຂອງບົດເພງ ວຽງຈັນຂວັນໃຈ ຢູ່ໃນປຶ້ມອະມະຕະເພງລາວ ຢູ່ທີ່ໜ້າ 58 ຫາ 59. ໃຜສົນໃຈກໍມາອ່ານໃນປຶ້ມນີ້ເລີຍ. ກຸ່ມສາມສາມາດຈັບໃຈຄວາມສຳຄັນຂອງເພງວຽງຈັນຂວັນໃຈໄດ້ດັ່ງນີ້. ວຽງຈັນຂວັນໃຈ ຊາວລາວຊຶ່ງເມື່ອກ່ອນໄດ້ຈາກລາວເພື່ອຫາຄວາມຮູ້. ປັດຈຸບັນວຽງຈັນໄດ້ຢູ່ເຢັນເປັນສຸກ, ຊາວເມືອງພ້ອມກັນສ້າງສາພັດທະນາໃຫ້ງົດງາມ, ໂດຍມີພະທາດຫຼວງວຽງຈັນ ແລະ ຫໍພະແກ້ວທີ່ເປັນມິຂວັນຂອງປະຊາຊົນລາວ, ເຊິ່ງໄດ້ສະແດງເຖິງວັດທະນະທຳອັນດີງາມຂອງປະຊາຊົນວຽງຈັນ. ເຖິງຈະພັດພາກໄປກໍຍັງມີຄວາມຄິດຮອດ, ຄິດເຖິງ ແລະ ຮັກຫອມຍິ່ງກວ່າຊີວິດ. ສະເພາະການລາຍງານຂອງກຸ່ມສາມແມ່ນໄດ້ຈົບລົງພຽງເທົ່ານີ້. ຖ້າໃຜສົນໃຈຢາກຖາມ ສາມາດຖາມໄດ້. ຂອບໃຈ. ສະບາຍດີ, ຂ້ານ້ອຍຊື່ລາບີມ ຕາງໜ້າກຸ່ມສີ່ ຈະຂຶ້ນມາລາຍງານກ່ຽວກັບການຈັບໃຈຄວາມສຳຄັນຈາກບົດຂ່າວ ບໍລິສັດໄວໜຸ່ມລາວ ສະບັບທີ 60 ສາມ ຄົນສາວທີ່ ຄົນສີ່ເລືອກວ່າແມ່ນການແຂ່ງຂັນຕີດອກປີກໄກ່ ຊິງຂັນຄະນະເລຂາບໍລິຫານພັກ ສສປລ. ການແຂ່ງຂັນກິລາຊິງຂັນທ່ານເລຂາຄະນະບໍລິຫານງານ ສສປລ ເຊິ່ງຈັດຂຶ້ນທ້າຍເດືອນມັງກອນ ປີ 2020 ທີ່ສະໂມສອນດອກປີກໄກ່ ເຊິ່ງພາກການແຂ່ງຂັນມີດັ່ງນີ້. ທີມຊາບ ທີມສະໜຸ່ມຈາກສ່ວນກະຊວງແມ່ນການຈັດຮັບລາງວັນຊະນະເລີດ, ຮອງອັນດັບສອງແມ່ນສະໜຸ່ມຈາກກະຊວງພາຍໃນ, ຮອງອັນດັບສາມແມ່ນທີມຈາກສະໜຸ່ມປະຊາຊົນປະຕິວັດລາວ. ເພາະການລາຍງານຂອງກຸ່ມສີ່ແມ່ນຈົບພຽງເທົ່ານີ້. ສະບາຍດີ, ນ້ອງຊື່ນາງ ທອງມະນີ ຕາງໜ້າກຸ່ມຫ້າ ອອກມາລາຍງານການຈັບໃຈຄວາມສຳຄັນຈາກບົດຄວາມຈາກວາລະສານໄວໜຸ່ມລາວ ສະບັບທີ 55. ຖ້າໃຜສົນໃຈຢາກອ່ານເນື້ອໃນເຕັມ ໄປອ່ານໄດ້ທີ່ຫ້ອງສະໝຸດຂອງພວກເຮົາ ໃນປຶ້ມຫົວນີ້. ແລະ ກຸ່ມຂອງຂ້ານ້ອຍຍັງສາມາດຈັບໃຈຄວາມສຳຄັນ ຫົວຂໍ້ທີ່ກຸ່ມຂອງເຮົາເລືອກແມ່ນ ທີ່ໃດມີຮັກ ທີ່ນັ້ນມີຄວາມສຸກ ແລະ ກຸ່ມຫ້າຍັງສາມາດຈັບໃຈຄວາມສຳຄັນຈາກຂໍ້ຄວາມນີ້ໄດ້ເຊັ່ນ ຄວາມຮັກເປັນສິ່ງທີ່ປະເສີດ ເຊິ່ງຈະນຳໄປສູ່ຄວາມສຸກອັນແທ້ຈິງ. ຖ້າຮັກສິ່ງໃດກໍຕ້ອງຊື່ສັດທະນຸຖະໜອມ, ຖ້າຮັກທຳມະຊາດກໍຕ້ອງອະນຸລັກທຳມະຊາດ, ຮັກການຮຽນກໍຕ້ອງຕັ້ງໃຈຮຽນ, ຮັກຄອບຄົວກໍຕ້ອງສາມັກຄີ, ເຊື່ອຟັງ, ຊື່ສັດຕໍ່ກັນ, ບໍ່ວ່ານອກໃຈກັນຕົງກັນຂ້າມ. ຖ້າຄອບຄົວໃດບໍ່ຮູ້ຈັກພໍນອກໃຈ ນອກກາຍກັນ ກໍຈະນຳພາໄປສູ່ຄວາມທຸກເຊັ່ນດຽວກັນ. ສຳລັບການລາຍງານຂອງກຸ່ມຫ້າກໍຈົບພຽງເທົ່ານີ້. ມີກຸ່ມໃດຢາກຖາມ ສາມາດຖາມຄືນໄດ້. ສະບາຍດີ, ຂ້ານ້ອຍຊື່ນາງປັນໂຕ ຕາງໜ້າກຸ່ມຫົກ ໄດ້ຂຶ້ນມາລາຍງານກ່ຽວກັບການອ່ານຈັບໃຈຄວາມສຳຄັນຂອງນິທານກົບຍິງກັບຊຽງຮຽນ ຕອນ ທ້ອງຟ້າພະຍາກວ້າງໄກ. ຖ້າໃຜສົນໃຈຢາກອ່ານ ຖ້າໃຜສົນໃຈຢາກວ່າອ່ານເພີ່ມເຕີມແດ່ ສາມາດມາຊອກອ່ານໃນປຶ້ມຫົວນີ້ໄດ້. ໃຈຄວາມສຳຄັນຈາກນິທານຊຽງຮຽນຕອນພະຍາ ສຳຄັນຈາກນິທານຊຽງຮຽນຕອນພະຍາມັງກອນເລືອດ ໃຈຄວາມສຳຄັນ ເຊິ່ງພະຍາໃນຊາດນີ້ ເສນາອາມາດໄດ້ມອບໃຫ້ຊຽງຮຽນມາຫາແຕ່ເຊົ້າ ກວ້າງໄກຜານ ສ່ວນຊຽງຮຽນເມື່ອໄດ້ຮັບຄຳສັ່ງໃຫ້ໄປຫາແຕ່ເຊົ້າ ກ່ອນໄປ ພັກໄປຕອນສວຍໂດຍການເອົາເຊືອກມັດໄວ້ຢູ່ນຳຫຼັງໄປ. ສະເພາະການລາຍງານຂອງກຸ່ມຫົກແມ່ນຈົບລົງພຽງເທົ່ານີ້. ສຳລັບໃຜສົນໃຈຢາກຖາມຫຍັງສາມາດຖາມ. ຂ້ານ້ອຍຊື່ນາງຕາວັນ ຕາງໜ້າກຸ່ມສີ່ ຂໍຖາມ ຕົວລະຄອນຊຽງຮຽນເປັນຄົນແນວໃດ? ເຂົ້າໃຈ ເປັນຕົວລະຄອນທີ່ມີຄວາມສະຫຼາດ ທີ່ຊ່ວຍຊະນະໄດ້ແມ້ແຕ່ພະຍາເຊິ່ງເປັນຜູ້ທີ່ມີອຳນາດທີ່ສຸດໃນເມືອງ. ໄດ້ເນາະ. ເປັນໄດ້ຍິນບໍ່? ກໍເປັນຄຳຕອບໄດ້ບໍ່? ມີກຸ່ມສີ່ໄດ້ຖາມກຸ່ມຫົກວ່າ ຕົວລະຄອນ ທ່າແທ້ຂອງຕົວລະຄອນຊຽງຮຽນເປັນຕົວລະຄອນແນວໃດບໍ່? ຄຳຕອບກໍຄືເປັນຕົວລະຄອນທີ່ມີຄວາມສະຫຼາດ ມີພິກໄວ ສາມາດເອົາຊະນະໄດ້ແມ້ກະທັ່ງພະຍາທີ່ເປັນຜູ້ທີ່ມີອຳນາດໃນເມືອງ. ຄືມັນສະແດງອອກຕອນໃດ? ຕອນທີ່ພະຍາບອກໄປເຝົ້າຕອນເຊົ້າ ແຕ່ກັບໄປຕອນບ່າຍ ໂດຍຈູງໄກ່ນຳຫຼັງໄປ ມັນໝາຍເຖິງຄວາມສະຫຼາດຂອງຊຽງຮຽນວ່າຊັ້ນເນາະ. ສະບາຍດີ, ຂ້ານ້ອຍຊື່ນາງເອມ ຕາງໜ້າກຸ່ມເຈັດ ຈະຂຶ້ນມາລາຍງານກ່ຽວກັບການຈັບໃຈຄວາມສຳຄັນຈາກບົດເລື່ອງຊັ້ນຍ່ານຕຳແໜ່ງ ຢູ່ປຶ້ມທຳນອງຊີວິດ ໜ້າທີ 32 ຫາໜ້າທີ 39. ຈັບໃຈຄວາມສຳຄັນ ມີນົກລັງແກຜົວເມຍ ມີລູກນຳກັນສອງໂຕ. ມາມື້ໜຶ່ງນົກລັງແກຜົວໄດ້ນອກໃຈໄປມີເມຍນ້ອຍ ແລະ ຍົກຕຳແໜ່ງເມຍຫຼວງໃຫ້ນົກລັງແກເມຍ. ຕໍ່ມານົກລັງແກຜົວກໍຕັດສິນໃຈໄປຢູ່ນຳເມຍນ້ອຍ ພໍໝົດໂຕ, ນົກລັງແກເມຍນ້ອຍກໍປະຖິ້ມ ແລະ ນົກລັງແກຜົວກໍກັບມາຢູ່ນຳຄອບຄົວ. ສະເພາະການລາຍງານຂອງກຸ່ມເຈັດແມ່ນຈົບລົງພຽງເທົ່ານີ້. ຖ້າໃຜສົນໃຈຢາກຖາມຫຍັງກໍສາມາດຖາມໄດ້. ຂອບໃຈ. ສະບາຍດີ, ຂ້ານ້ອຍຊື່ນາງເຂັມພອນ ຕາງໜ້າກຸ່ມ 5 ຂໍຖາມ ທ່າແທ້ຂອງຕົວລະຄອນນົກດອນແກ້ວແມ່ນເປັນຕົວລະຄອນແນວໃດ? ຂອບໃຈສຳລັບຄຳຖາມ. ນົກດອນແກ້ວແມ່ນເປັນຕົວລະຄອນທີ່ມີຄວາມຊື່ສັດ, ຮັກຜົວຮັກເມຍ, ແຕ່ພໍໄວ້ອາໄສເຖິງວ່າບໍ່ແມ່ນຜົວທີ່ເຄີຍເຮັດຜິດພາດມາກໍຕາມ. ຕາງໜ້າກຸ່ມ 8 ທີ່ຈະຂຶ້ນມາລາຍງານກ່ຽວກັບການຈັບໃຈຄວາມສຳຄັນຂອງບົດສາລະຄະດີ. ບົດສາລະຄະດີທີ່ຄຸ້ມຄອງນອກເລື່ອງແມ່ນບຸນບັ້ງໄຟ ໜ້າທີ 8 ຫາໜ້າທີ 10. ຖ້າໃຜສົນໃຈຢາກອ່ານເນື້ອໃນເປັນຫົວຂ້ອ ກໍຈະເລີ່ມຫົວນີ້ໄດ້. ກຸ່ມຂ້ານ້ອຍໄດ້ຈັບໃຈຄວາມສຳຄັນໄດ້ດັ່ງນີ້. ບຸນບັ້ງໄຟຈະຈັດຂຶ້ນໃນທຸກໆ 3 ປີ, ເຊິ່ງຈະມີການຄົບງຳເປັນເວລາ 3 ວັນ. ມື້ໃດແມ່ນມື້ກະກຽມເຄື່ອງຕ່າງໆ, ມື້ໃດຈະແມ່ນມື້ແຂ່ງຂັນຈູດບຸນບັ້ງໄຟ, ແຕ່ກ່ອນຈະຈູດນັ້ນແມ່ນໄດ້ແຫ່ບັ້ງໄຟອ້ອມວັດ ແລະ ພ້ອມບ້ານ ພ້ອມທັງຮ້ອງລຳທຳເພງດ້ວຍຄວາມມ່ວນຊື່ນ. ມື້ໃດຈະແມ່ນມື້ປັດກວາດ, ປະຊາຊົນຈະພາກັນແຫ່ບັ້ງໄຟໄປຕາມແຕ່ລະຄອບຄົວ ຈົນຮອດບ້ານ ແລະ ແຫ່ລົງຫ້ວຍເພື່ອອາບນ້ຳປັດເປົ່າສິ່ງບໍ່ດີ. ຈາກນັ້ນກໍຈະພາກັນໄປຫົດນ້ຳມົນຢູ່ວັດ. ການລາຍງານຂອງກຸ່ມຂ້ານ້ອຍໄດ້ຈົບພຽງເທົ່ານີ້. ຖ້າກຸ່ມໃດຢາກຖາມສາມາດຖາມໄດ້. ສະບາຍດີ, ຂ້ານ້ອຍຊື່ທ້າວເຕັນ ຕາງໜ້າກຸ່ມ 9 ໄດ້ຂຶ້ນມາລາຍງານກ່ຽວກັບການອ່ານຈັບໃຈຄວາມສຳຄັນຈາກຄຳສັນຍາສຸພາສິດຂອງຜູ້ປົກຄອງຈາກແມ່ນວ່າເຖົ້າຄົມໃນໜ້າທີ 112 ໃນປຶ້ມຄຳສັນຍາ. ຟັງສຽງເວົ້າກະເທີຍພ້ອມ ມາແຫບມ່ວນສວນຫົວ ຟັງເບິ່ງຄຳລາວຈາ ຮອດຊິຄືກິນໄດ້ ບ້ານແລະໄປຫົວຂໍ້ ພໍຟັງທຸກຢ່າງ ທາງໃດຂົມຂື່ນຂ້ຽວ ຫາຕົ້ມແຕ່ແປດສູງ ໃຜຜູ້ເປັນດັ່ງນີ້ ຢ່າໄດ້ເຊື່ອຫຼົງກົນ ຢ່າແມ່ນຄົນຊັ້ນໃດ ໃຫ້ໜີໄກໜີໜ້າ ມັນຊິພາເຮົາໃຫ້ເສຍເຊີງຕ່ຳ ຄຳປາກຫວານດັ່ງອ້ອຍ ໃຈຊົມທັງບັກຂາວເຈົ້າເອງ. ກຸ່ມຂ້ານ້ອຍຈັບໃຈຄວາມສຳຄັນຄຳສັນຍາສຸພາສິດ ວ່າເຖົ້າຄົມໃນມີດັ່ງນີ້. ເວົ້າຢ່າງໜຶ່ງ ແຕ່ໃຈຄິດຢ່າງໜຶ່ງ ຫາກບໍ່ສົມກັບໃຈ ເວົ້າຫວານປານນ້ຳອ້ອຍ ທາງໃນເປັນໝາກເດືອ. ສະເພາະການລາຍງານຂອງກຸ່ມ 9 ແມ່ນຈົບພຽງເທົ່ານີ້. ທ່ານອາຈານຈະສະຫຼຸບຄືນໃຫ້ໂດຍຫຍໍ້ ກ່ຽວກັບການຈັບໃຈຄວາມສຳຄັນຂອງບົດແຕ່ລະເພງທີ່ເພິ່ນຈະລາຍງານຫັ້ນເນາະ. ຢູ່ໃນນີ້ ກຸ່ມທີໜຶ່ງແມ່ນກ່ຽວກັບການອ່ານຈັບໃຈຄວາມສຳຄັນຈາກປະໂຫຍກ ຫຼື ຂໍ້ຄວາມ ຢູ່ໃນນິທານຄຳພາ ແລະ ນົກ ແມ່ນບໍ່ເນາະ? ໃຫ້ອາຈານໃຫ້ຊອກປະໂຫຍກ ໃຫ້ໄດ້ຮັບປະໂຫຍກພ້ອມທັງຈັບໃຈຄວາມສຳຄັນ ແມ່ນບໍ່? ດຽວນີ້ປະໂຫຍກໜຶ່ງ ຄຳພາເລີຍຕັດຕົ້ນໄມ້ໃຫຍ່. ໃຈຄວາມສຳຄັນຂອງປະໂຫຍກແມ່ນຄຳພາຕັດຕົ້ນໄມ້ເນາະ. ຄືໂດຍກຸ່ມໜຶ່ງລາຍງານມັນມີໃຫຍ່ນະ ບໍ່ໃຫຍ່ເປັນພຽງແຕ່ຄຳຂະຫຍາຍ ມັນບໍ່ເປັນຄວາມສຳຄັນຂອງປະໂຫຍກ ເຈົ້າໃສ່ໄດ້ເນາະ. ປະໂຫຍກທີສອງ ມີນົກຕົວໜຶ່ງບິນມາ. ໃຈຄວາມສຳຄັນແມ່ນນົກບິນເນາະ. ປະໂຫຍກທີສາມ ຄຳພາຈັບເອົາກົງແລ້ວຂຶ້ນຂີ່ຫຼັງນົກ. ໃນປະໂຫຍກນີ້ຊິມີຢູ່ສອງໃຈຄວາມ, ໃຈຄວາມທີໜຶ່ງຄືຄຳພາຈັບເອົາກົງ, ປະໂຫຍກທີສອງແມ່ນຄຳພາຂີ່ຫຼັງນົກເນາະ. ປະໂຫຍກທີສີ່ ຄຳພາເກັບເອົາເງິນ ແລະ ຄຳ. ໃຈຄວາມຂອງປະໂຫຍກກໍຈະມີຢູ່ສອງໃຈຄວາມເນາະ, ສະເພາະຢູ່ໃນປະໂຫຍກນີ້ຄື ຄຳພາເກັບເອົາເງິນ ແລະ ຄຳພາເກັບເອົາຄຳ ຈະມີສອງໃຈຄວາມ. ປະໂຫຍກທີຫ້າ ອ້າຍຖາມຄຳພາ ແລະ ຄຳພາເວົ້າໃຫ້ອ້າຍຟັງ. ຢູ່ໃນປະໂຫຍກນີ້ກໍຊິມີຢູ່ສອງໃຈຄວາມ, ໜຶ່ງແມ່ນອ້າຍຖາມຄຳພາ, ໃຈຄວາມສອງແມ່ນຄຳພາເວົ້າໃຫ້ອ້າຍເນາະ. ອັນນີ້ແມ່ນສະເພາະຢູ່ໃນກຸ່ມທີໜຶ່ງ. ເປັນໃດ ກຸ່ມຕົວເອງລາຍງານມາ ມີສ່ວນຖືກສ່ວນອັນນີ້ບໍ່? ຫຼືວ່າເກືອບຖືກຕ້ອງສົມບູນເນາະ. ກຸ່ມສອງແມ່ນການອ່ານຈັບໃຈຄວາມສຳຄັນຈາກບົດກະວີຫອມແຜ່ນດິນລາວ ແມ່ນບໍ່ເນາະ? ນັ້ນໃຈຄວາມສຳຄັນຂອງບົດກະວີນີ້ຄືເນາະ, ໃນເມື່ອກ່ອນແຜ່ນດິນລາວເຄີຍຖືກຮຸກຮານ, ແຕ່ຍ້ອນບັນພະບຸລຸດປະຊາຊົນລາວມີຄວາມສາມັກຄີກັນ ປົກປ້ອງແຜ່ນດິນຂອງຕົນ ຈົນໄດ້ຮັບໄຊຊະນະ ມີຊື່ສຽງດັງກ້ອງທົ່ວໂລກ. ປັດຈຸບັນນີ້ແຜ່ນດິນລາວມີຄວາມອຸດົມສົມບູນເນາະ ໄປດ້ວຍພູຜາປ່າໄມ້, ສັດສາວາສິ່ງ, ຊັບພະຍາກອນອັນລ້ຳຄ່າ, ແກ້ວ, ຄຳ, ທອງ, ເພັດຕ່າງໆ, ພ້ອມທັງມີວັດທະນະທຳ, ຮີດຄອງປະເພນີອັນດີງາມ, ພ້ອມນັ້ນຍັງມີສີໄມ້ລາຍມືທາງດ້ານວັນນະກຳ, ຫັດຖະກຳ ແຕ່ເໜືອຮອດໃຕ້. ປະຊາຊົນມີຄວາມສາມັກຄີກັນ, ຮັກບ້ານເກີດເມືອງນອນຂອງຕົນ, ພ້ອມທີ່ຈະເອົາຊີວິດປົກປ້ອງແຜ່ນດິນລາວຂອງຕົນເອງ. ອັນນີ້ແມ່ນໃຈຄວາມສຳຄັນຂອງບົດກະວີຫອມແຜ່ນດິນແມ່ເນາະ. ຢູ່ໃນກຸ່ມສາມແມ່ນການອ່ານຈັບໃຈຄວາມຂອງບົດເພງແມ່ນບໍ່? ຢູ່ໃນບົດເພງແມ່ນບົດເພງວຽງຈັນຂວັນ ເມືອງຈັນຂວັນໃຈເນາະ, ຢູ່ໃນໜ້າທີ 58 ຫາ 59 ຂອງຄຸນຄຳຕາເປັນລາວເນາະ. ໃຈຄວາມສຳຄັນແມ່ນເມືອງວຽງຈັນໃນປັດຈຸບັນນີ້ໄດ້ຮັບການພັດທະນາໃຫ້ສວຍສົດງົດງາມເນາະ, ປະຊາຊົນຢູ່ເຢັນເປັນສຸກ, ມີຮີດຄອງປະເພນີວັດທະນະທຳອັນດີງາມ, ມີພະທາດຫຼວງວຽງຈັນ ແລະ ຫໍພະແກ້ວເປັນມິ່ງຂວັນຂອງຊາວລາວວຽງຈັນ. ເມືອງວຽງຈັນຈະຝັງຢູ່ໃນຈິດໃຈຂອງປະຊາຊົນທຸກຄົນ, ເຖິງຈະພັດພາກຈາກໄປ ແຕ່ກໍຍັງມີຄວາມຄິດຮອດຄິດເຖິງ ແລະ ຫວງແຫນຍິ່ງກວ່າຊີວິດຂອງຕົນເນາະ. ນີ້ມັນເປັນຄວາມສຳຄັນຂອງບົດເພງດັ່ງກ່າວເນາະ. ກຸ່ມທີສີ່ ແມ່ນການອ່ານຈັບໃຈຄວາມສຳຄັນຈາກບົດຂ່າວ ເປັນຕົ້ນແມ່ນບົດຂ່າວແຂ່ງຂັນກິລາຕີລູກປີກໄກ່ຊິງຂັນ ທ່ານເລຂາຄະນະບໍລິຫານພັກ ສສປລ ເນາະ. ໃຈຄວາມສຳຄັນນີ້ເນາະ ການແຂ່ງຂັນກິລານີ້ໄດ້ຈັດຂຶ້ນຢູ່ໃນທ້າຍເດືອນມັງກອນປີ 2020 ທີ່ສະໂມສອນລູກປີກໄກ່ ພາຍໃຕ້ການເປັນປະທານຂອງນາງ ວິລະວອນ ພັນທະວົງ ຮອງເລຂາຄະນະບໍລິຫານງານສູນກາງ ສປປລ ເນາະ, ທ່ານນາງ ຈິນດາ ພົນເຕຊາ ອຳນວຍການບໍລິສັດ ວິກເຕີສປອດລາວເນາະ. ຜົນການແຂ່ງຂັນ ຄືທີມຊາວໜຸ່ມລາວຈາກບາງສ່ວນກະຊວງແຜນການໄດ້ຮັບລາງວັນຊະນະເລີດ. ອັນດັບສອງແມ່ນຊາວໜຸ່ມຈາກກະຊວງພາຍໃນ, ອັນດັບສາມແມ່ນຊາວໜຸ່ມປະຊາຊົນປະຕິວັດລາວເນາະ. ນີ້ໃຈຄວາມສຳຄັນຂອງບົດຂ່າວນີ້ເນາະ. ກຸ່ມທີຫ້າ ໃຈຄວາມສຳຄັນຂອງບົດຂ່າວ ທີ່ໃດມີຮັກ ທີ່ນັ້ນມີສຸກເນາະ. ໃນນັ້ນໃຈຄວາມສຳຄັນນີ້ຄື ຄວາມຮັກນີ້ມີຫຼາຍຮູບແບບ, ຮັກທຳມະຊາດ, ຮັກການຮຽນ, ຮັກກັນມາ, ຮັກຄອບຄົວ, ຮັກແຟນບ່າວສາວ ບໍ່? ຄວາມຮັກທີ່ເຮັດໃຫ້ເຮົາມີຄວາມສຸກ ກໍຄືຄວາມຮັກທີ່ສົມຫວັງ. ຖ້າຢາກມີຄວາມຮັກທີ່ສົມຫວັງນັ້ນ ເມື່ອມີຮັກແລ້ວຕ້ອງຮູ້ຈັກເອົາໃຈໃສ່, ເບິ່ງແຍງ, ຊື່ສັດຕໍ່ສິ່ງນັ້ນ ແລະ ຄວາມຮັກນັ້ນຈະນຳພາເຮົາໄປສູ່ຄວາມສຸກອັນແທ້ຈິງ. ກົງກັນຂ້າມ ເມື່ອເຮົາມີຄວາມຮັກ ເຮົາຕ້ອງຮູ້ຈັກຮັກສາ, ບໍ່ຊື່ສັດ, ມີການນອກໃຈນອກກາຍ ເປັນທີ່ຫວັງເນາະ ເຮັດໃຫ້ຄວາມຮັກນັ້ນມີທຸກເນາະ ຈະນຳໄປສູ່ຄວາມທຸກໄດ້ເຊັ່ນດຽວກັນ. ອັນນີ້ເປັນຄວາມສຳຄັນຈາກບົດຄວາມ ທີ່ໃດມີຮັກ ທີ່ນັ້ນມີສຸກ. ກຸ່ມທີຫົກແມ່ນ ຈັບໃຈຄວາມສຳຄັນຈາກນິທານຊຽງມຽງແມ່ນບໍ່? ເປັນຕົ້ນເປັນຕອນ ເຂົ້າເຝົ້າພະຍາຂ້ອນໄກ່ເນາະ. ໃຈຄວາມສຳຄັນມີນີ້ເນາະ ພະຍາໄດ້ສັ່ງໃຫ້ເສນາອາມາດໄປບອກຊຽງມຽງໃຫ້ເຂົ້າເຝົ້າຂ້ອນໄກ່ມາກ່ອນໄກ່ຂັນເນາະ. ສ່ວນຊຽງມຽງເມື່ອໄດ້ຮັບຄຳສັ່ງໃຫ້ເຂົ້າເຝົ້າແຕ່ເຊົ້າ ໄປຂ້ອນໄກ່ ແຕ່ພັດໄປຕອນບ່າຍ ຊຽງມຽງເນາະ ໂດຍເອົາເຊືອກມັດຄໍໄກ່ຈູງຍ່າງນຳຫຼັງໄປຕາມຄຳສັ່ງຂອງພະຍາ. ນີ້ແມ່ນໃຈຄວາມສຳຄັນຂອງນິທານຊຽງມຽງໃນຕອນນີ້ເນາະ. ໃຈຄວາມສຳຄັນມີດັ່ງນີ້ ມີນົກກັງແກຜົວເມຍ ມີລູກກັນສອງໂຕ ມາມື້ໜຶ່ງນົກກັງແກຜົວໄດ້ນອກໃຈລູກໃຈເມຍໄປມີເມຍນ້ອຍ ແລ້ວຍົກຕຳແໜ່ງເມຍຫຼວງໃຫ້ນົກກັງແກເມຍ. ເຮັດໃຫ້ນົກກັງແກເມຍນີ້ທຸກໃຈເນາະ. ເຮັດໃຫ້ນົກກັງແກເມຍນີ້ທຸກໃຈ ແຕ່ກໍຕ້ອງຍອມປ່ອຍວາງ ເພາະບໍ່ຢາກຫຍຸ້ງກ່ຽວກັບເລື່ອງຕຳແໜ່ງເມຍນ້ອຍເມຍຫຼວງເນາະ. ຕໍ່ມາ ນົກກັງແກຜົວກໍໄດ້ຕັດສິນໃຈໄປຢູ່ນຳເມຍນ້ອຍ ພໍໝົດຕົວໝົດປະໂຫຍດ ເມຍນ້ອຍກໍຖິ້ມປະນົກກັງແກຜົວນີ້. ສຸດທ້າຍນົກກັງແກຜົວກໍແມ່ນໄດ້ບິນກັບມາຮັງເກົ່າ ມາຂໍກັບເນື້ອກັບຕົວ ໄດ້ຢູ່ນຳຄອບຄົວຄືເກົ່າ. ເນາະ. ອັນນີ້ແມ່ນສະເພາະຢູ່ໃນໃຈຄວາມສຳຄັນຂອງເລື່ອງຊັ້ນຍາດຕຳແໜ່ງເນາະ. ຕໍ່ໄປແມ່ນກຸ່ມທີແປດ ໃຈຄວາມສຳຄັນຂອງບົດສາລະຄະດີບຸນບັ້ງໄຟເນາະ. ໃນນີ້ມັນຈະມີເນື້ອໃຈຄວາມສຳຄັນ. ຕາມປົກກະຕິແລ້ວບຸນບັ້ງໄຟນີ້ຈະຈັດຂຶ້ນຢູ່ໃນເດືອນ 6 ລາວ ຈະມີການຄົບງັນຢູ່ສາມມື້. ມື້ທີໜຶ່ງເອີ້ນວ່າເປັນມື້ກະກຽມເຄື່ອງຂອງຕ່າງໆ. ມື້ທີສອງແມ່ນຈະມີການແຂ່ງຂັນຈູດບັ້ງໄຟ. ຖ້າບັ້ງໄຟຜູ້ໃດຂຶ້ນບໍ່ສູງແມ່ນຈະຖືກຫາມລົງຕົມ. ແຕ່ກ່ອນຈະຈູດບັ້ງໄຟນັ້ນໄດ້ມີການແຫ່ອ້ອມວັດຢູ່ສາມຮອບ ໂດຍມີການປະດັບປະດາບັ້ງໄຟໃຫ້ຈົບງາມເນາະ. ຄົນແຫ່ກໍແຕ່ງໜ້າແຕ່ງຕາ ຕາມມັກ ຍິງເປັນຊາຍ ຊາຍເປັນຍິງເນາະ. ພ້ອມນັ້ນມີການຮ້ອງລຳນຳຄຳເພງດ້ວຍຄວາມມ່ວນຊື່ນເນາະ. ອັນນີ້ເປັນມື້ທີສອງ. ມື້ທີສາມ ຈະເປັນຈັ່ງໃດ? ມື້ທີສາມແມ່ນມື້ປັດເປົ່າ ມື້ປັດກວາດ. ທີນີ້ມື້ປັດກວາດນີ້ຈະມີການແຫ່ບັ້ງໄຟອ້ອມບ້ານເນາະ ແລ້ວແຫ່ລົງໄປຫ້ວຍນ້ຳ ເພື່ອອາບນ້ຳສະສາງສິ່ງທີ່ບໍ່ດີອອກໄປ ແລ້ວແຫ່ກັບໄປວັດ ໄປຫົດນ້ຳມົນ. ງານບຸນບັ້ງໄຟກໍຖືວ່າຈົບພຽງເທົ່ານີ້ເນາະ. ນີ້ແມ່ນສະເພາະຢູ່ໃນໃຈຄວາມສຳຄັນຂອງບົດສາລະຄະດີບຸນບັ້ງໄຟ. ກຸ່ມທີເກົ້າແມ່ນໃຈຄວາມສຳຄັນຂອງຄຳຜະຫຍາສຸພາສິດ ຫວານນອກຂົມໃນ ແມ່ນບໍ່ເນາະ? ໃນກຸ່ມເກົ້າແມ່ນໄດ້ອ່ານຄຳຜະຫຍາສຸພາສິດໃຫ້ຟັງເນາະ ວ່າເນື້ອໃນເຕັມມັນເປັນແນວໃດ. ເນື້ອໃຈຄວາມສຳຄັນຂອງຄຳຜະຫຍາສຸພາສິດນີ້ແມ່ນ ໃຈຄວາມສຳຄັນຂອງຄຳຜະຫຍາສຸພາສິດນີ້ເນາະ ເວົ້າຢ່າງໜຶ່ງ ໃຈພັດຄິດອີກຢ່າງໜຶ່ງ ປາກບໍ່ຕົງກັບໃຈ ເວົ້າຫວານປານນ້ຳອ້ອຍ ຂ້າງໃນເປັນໝາກເດື່ອເນາະ. ແລ້ວຄົນຢ່າໄດ້ຫຼົງເຊື່ອ ໄດ້ຄົບຫາຄົນປະເພດນີ້. ອັນນີ້ແມ່ນໃຈຄວາມສຳຄັນຂອງຄຳຜະຫຍາສຸພາສິດນີ້ເນາະ ຫວານນອກຂົມໃນ. ອັນນີ້ແມ່ນອາຈານສະຫຼຸບໃຫ້ຄືນໂດຍຫຍໍ້ກ່ຽວກັບການລາຍງານການຈັບຄວາມສຳຄັນ ໃຈຄວາມສຳຄັນຂອງເຈົ້າແຕ່ລະມື້ ວ່າກຸ່ມທີເກົ້າຂອງບົດແຕ່ລະປະເພດເນາະ. ເປັນຈັ່ງໃດ? ກຸ່ມຂອງຕົວເອງຂຶ້ນມາລາຍງານ ຄ້າຍຄືຢູ່ບໍ່ ຫຼືວ່າເກືອບຖືກ ຫຼືເກືອບຜິດ? ຫຼືວ່າສົມຄວນເນາະ ຖ້າບໍ່ສົມບູນກໍຈະເລັກນ້ອຍນະ. ດັ່ງນັ້ນ ເພື່ອຄວາມເປັນເອກະພາບ ອາຈານຈຶ່ງສະຫຼຸບໃຫ້ເປັນເອກະພາບແບບນີ້ເນາະ ຖືວ່າໃຫ້ເຈົ້າຈົດເອົາເປັນບົດຮຽນເດີ ຕົວນີ້ເດີເນາະ. ເພື່ອເວລາທີ່ອອກສຽງບໍ່ອອກ ອອກຈັບໃຈຄວາມສຳຄັນ ແລະ ຈັບໃຈຄວາມສຳຄັນໃຫ້ມັນໄດ້ ນີ້ເວລາອອກສຽງເດີ. ແລ້ວກົດການຊິອາຈານຊິເອົາອອກນະ ເຈົ້າອ່ານບົດຄວາມ ອ່ານນີ້ເນາະ ອາຈານຊິມອບໃຫ້ ຫຼືອ່ານຕາມທີ່ມັນຮຽນ ຈັບໃຈຄວາມສຳຄັນສິ່ງດັ່ງກ່າວນັ້ນເປັນບົດຄວາມເນາະ. ຊັ້ນສະເພາະຢູ່ໃນບົດຮຽນ ຂໍ້ 1.6 ນີ້ ເປັນຕົ້ນແມ່ນການອ່ານຈັບໃຈຄວາມສຳຄັນນີ້ ມີຜູ້ໃດຢາກຖາມເພີ່ມເຕີມ ຫຼືບໍ່ເຂົ້າໃຈ ໄດ້ຖາມຄືນໄດ້. ຊັ້ນສະເພາະບົດຮຽນຂອງເຮົາຢູ່ໃນຂໍ້ 1.6 ແມ່ນໝົດພຽງເທົ່ານີ້ເນາະ. ດັ່ງນັ້ນທ່ານແຕ່ລະຄົນ ຜູ້ໃດບົດຈົດ ບົດຮຽນບົດທີໜຶ່ງຫັ້ນຈົດບໍ່ທັນແລ້ວ ກໍແມ່ນພະຍາຍາມໄປຈົດຢູ່ບ້ານເຮືອນໃຫ້ມັນແລ້ວເນາະ ແລ້ວໄປບ້ານໄປເຮືອນ. ຊ່ວງນີ້ກໍແມ່ນໄລຍະເກັບກ່ຽວແມ່ນບໍ່? ແຕ່ລະຄົນກໍແມ່ນເອົາໃຈໃສ່ຊ່ອຍພໍ່ແມ່ ອັນໃດຊ່ອຍພໍ່ຊ່ອຍໄດ້ກໍຊ່ອຍ ເປັນຕົ້ນແມ່ນວຽກບ້ານການເຮືອນບໍ່ ໜຶ້ງເຂົ້າໜຶ້ງນ້ຳເປັນເປັນເນາະ ໄປເຮືອນໄປຊານ ກິນເຂົ້າກິນນ້ຳກໍເບິ່ງແດ່ບົດຮຽນນະ ພາກັນອ່ານ ເບິ່ງແດ່ເນາະ ເບິ່ງຕາມຕາລາງ ມື້ອື່ນມີຮຽນວິຊາຫຍັງ ເພິ່ນມີວຽກບ້ານບໍ່ ມີບົດຝຶກຫັດບໍ່ ແລ້ວກໍພາກັນແກ້ ຖ້າມີວຽກບ້ານ ມີວຽກບ້ານພາກັນເຮັດເນາະ ຕັ້ງໃຈຮຽນປີສຸດທ້າຍເດ້ປີນີ້ເນາະ. ຊັ້ນຖືວ່າບົດຮຽນຢູ່ໃນຂໍ້ 1.6 ຂອງເຮົາກໍໝົດເທົ່ານີ້ເນາະ.